ນີ້ ກ່ອນຈະໄດ້ເຮືອນແບບນັ້ນ ເຮົາຍົກແບບນີ້ແຫຼະ. ແລະຈຳເຕີຍ ເພິ່ນຖາມເຮົາວ່າ ເຮືອນຍາດຕິພີ່ນ້ອງຂອງເພິ່ນຢູ່ໃສ ເຮົາວ່າເຮົາບໍ່ຮູ້ເດ້. ກະຍາໂປະງາໂຕເກ. ອໍ ເລີກເກ ເອົາໄວ້ ປລອດມາດຽວປະກັນເກ. ແຕ່ມາຍາບໍ່? ຕຸງກວາລ. ບ້ານຕຸງກວາລ. ໂອ້ຍ ບ້ານຕຸງກວາລພຸ້ນ. ລືໂຢງເອີຍ ແຕ່ຕຸງກວາລຖືດອກ. ແຊ່ ແຕ່ເປັນພິການ ແຊ່ລະ. ເຂົາເຈົ້າບໍ່ມີແຊ່ຢູ່ບ້ານຕຸງກວາລ ຄືບ້ານໜອງເທີນພຸ້ນເນາະ. ອໍ ເຮົາກຳລັງລົມກັນວ່າ ແຕ່ນີ້ໄປຫວຽດນາມໄດ້ບໍ່ 10 ຫຼັກ ເຂົາວ່າບໍ່ຮອດ ປະມານ 5 ຫຼັກ ປະມານນັ້ນ. ສະບາຍດີທຸກຄົນ. ເອົາ ທັກທາຍອີກເທື່ອໜຶ່ງທຸກຄົນ. ຕອນນີ້ຄົມກັບມາແຕ່ເມືອງເຊໂປນ ແຂວງສະຫວັນນະເຂດ. ກະຫຼາຍຄລິບໄດ້ເຫັນ ໄດ້ຮັບຊົມເນາະ ຊົນເຜົ່າບຣູ ຊົນເຜົ່າຕຣີ ເຂດເມືອງເຊໂປນເນາະ ແຂວງສະຫວັນນະເຂດ. ຕອນນີ້ຄົມຢູ່ທີ່ຊົນນະບົດ ເມືອງສະໝວຍ ແຂວງສາລະວັນ ເປັນຊົນເຜົ່າກະໂດ ປ່ຽນບັນຍາກາດ. ເອົາ ເມື່ອເບິ່ງທາງນັ້ນທຸກຄົນ ເຮົາກໍມາກັບມາເບິ່ງທາງນີ້. ຢູ່ນີ້ຈະຄືບ້ານລະເຊນ ຫຼືວ່າຕາມພາສາບ້ານເພິ່ນກໍຄືແວລຕຣະເຊລ ຫຼືວ່າຈາຕຣະເຊລ ປະມານນີ້ນະ. ອັນຄືຕາມພາສາກະໂດເລີຍ ຈາຕຣະເຊລນະ. ກໍບໍ່ຮູ້ຄວາມໝາຍແນວໃດ ຄົມກໍບໍ່ຮູ້ເນາະ ຫຼືວ່າບ້ານລະເຊນຕາມພາສາລາວເຮົາ. ໝູ່ບ້ານເພິ່ນນີ້ ບາງຄອບຄົວກໍມີຫ້ອງນ້ຳ ແຕ່ບາງຄອບຄົວຄົນທຸກຄົນຍາກກໍບໍ່ມີຫ້ອງນ້ຳ. ນີ້ແຫຼະ ເຂົ້າປ່າ ເຂົ້າປ່າຕົວນີ້ເລີຍ ນີ້ ລົງທາງນັ້ນຈະເປັນນ້ຳເຊໂປນເດ້ເນາະ. ໂອ້ ປາຫຼາຍໆເດ້ ນ້ຳເຊໂປນ ເຂົ້າໄປທາງນັ້ນເນາະ. ຖ້າຜູ້ດຸຜູ້ຂະຫຍັນກໍໄປຍິງຕອນແລງ ຕອນກາງຄືນ ຫຼືວ່າຕອນເວັນແບບນີ້ກໍພໍໄດ້ກິນຢູ່ເດ້. ເອົາ ເຮົາຊິເລາະຊົນນະບົດໝູ່ບ້ານເຂດນີ້. ບ້ານເພິ່ນກໍມີນ້ຳໃສ ກໍຄືນ້ຳບາດານໄດ໋. ນີ້ນ້ຳບາດານແບບຊີ້ທຸກຄົນ. ນີ້ ອັນນີ້ຄືນ້ຳທີ່ເຂົາເຈົ້າໃສ່. ນີ້ເດັກນ້ອຍມາເອົານ້ຳ. ທັງໝົດທັງມວນໝູ່ບ້ານເພິ່ນນີ້ກໍປາກເວົ້າເປັນພາສາກະໂດ ທີ່ປາກເວົ້າຄ້າຍຄືກັບພາສາຄົມຊົນເຜົ່າກະໂດ ແຕ່ວ່າມັນມີບາງຄຳບໍ່ຄືກັນ ບາງຄຳກໍຄືກັນ. ແຕ່ວ່າພາສາບ້ານເພິ່ນນີ້ກໍແຕກຕ່າງ ສຳນຽງແດ່ ກໍການເອີ້ນກໍບໍ່ຄືກັນ. ຕົວຢ່າງວ່າພ້າ ອັນນີ້ນະ ຄືພ້າຕົວນີ້ນະ ພາສາທາງນີ້ເອີ້ນວ່າປາໄດ໋ນີ້ນະ ແມ່ນບໍ່ເຮີ້ຍ? ເຮົາກໍລືມ. ພາສາທາງບ້ານນີ້ເອີ້ນອັນນີ້ວ່າປາ ອັນນີ້ຄືພ້າ. ແຕ່ພາສາກະໂດຄົມກໍເອີ້ນວ່າອາໂກະ ແຕ່ກະໂດທາງບ້ານລະເຊນນີ້ກໍເອີ້ນວ່າປາ ປະມານນີ້ນະ. ກໍມີຄວາມແຕກຕ່າງຢູ່ ກໍມີຫຼາຍຢ່າງທີ່ບໍ່ຄືກັນ ແຕ່ວ່າກະໂດຄືກັນເນາະ ພາສາກະໂດຄືກັນ. ເອົາ ບາງຄົນກໍຊິວ່າ ໂອ້ຍ ຄືບໍ່ພາທ່ຽວບ່ອນທີ່ມີບ່ອນທ່ອງທ່ຽວ ຫຼືວ່າບ່ອນຈະເລີນແດ່. ຄວາມຮັກຄວາມມັກຂອງແຕ່ລະຄົນບໍ່ຄືກັນເນາະ. ຄົມກໍບໍ່ຖະໜັດໃນການພາທຸກຄົນໄປຊົມໄປທ່ຽວເຂດໃນມອກໃນເມືອງ ເຂດບ່ອນແຫຼ່ງທ່ອງທ່ຽວ ບ່ອນມີຕາດມີອີ່ຫຍັງນະ. ຄົມກໍພາທຸກຄົນມາຫຼິ້ນມາທ່ຽວເຂດຊົນນະບົດແທນເນາະ ມາເບິ່ງຄວາມເປັນດັ້ງເດີມຂອງ ສປປ ລາວເຮົາ ຄວາມເປັນດັ້ງເດີມຂອງຊົນເຜົ່າ. ກໍຕ້ອງຂໍໂທດຂໍອະໄພທຸກຄົນທີ່ບັນລະຍາຍ ຫຼືວ່າເວົ້າຫຼາຍໂພດນະ. ຄົມເປັນຄົນທີ່ມັກປາກມັກເວົ້າແດ່. ໂອ້ ເພິ່ນຟັງຫວຽດຊ້ຳ. ທາງບ້ານເພິ່ນນີ້ມີສັນຍານ ແຕ່ວ່າເປັນສັນຍານເຄືອຂ່າຍຫວຽດນາມເດ້ເນາະ. ຖ້າຊິເປັນເຄືອຂ່າຍລາວເຮົາບໍ່ມີເທື່ອ ແຕ່ວ່າມີໄຟຟ້າໃຊ້ທຸກຄອບຄົວເລີຍ. ອ້ອມຮອບພູຕົວນັ້ນ ຂ້າມພູ ຂ້າມນ້ຳເຊໄປທາງພຸ້ນ ມີທາງຂຶ້ນລຽບແຄມເຊ ກໍຈະເປັນບ້ານຄົມຊົນເຜົ່າກະໂດ. ແຕ່ມາທາງນີ້ກໍຄືບ້ານລະເຊນ ຈະຕິດໆກັນກັບບ້ານຄົມເລີຍ. ເຂົາເຈົ້າຟັງເປັນເພງຫວຽດຊ້ຳ. ເຮືອນເຂົາເຈົ້າ ການຕັ້ງ ແລ້ວກໍອ້ອມແອ້ມດ້ວຍໄມ້ໄຜ່ໄມ້ອີ່ຫຍັງນີ້ນະ. ອັນນີ້ຄືຄວາມເປັນດັ້ງເດີມຂອງຊົນເຜົ່າ. ອັນນີ້ກໍຂາດ ມາຢາຕັນແຕດວະ. ຢາຈາໂດຍ. Ki pe li ngai ki yo. Mơ đeo vai. Hay. ໄປມາບວຍອາໂປຍກີ້ ເຮົາຖາມເພິ່ນວ່າກິນເຂົ້າກິນນ້ຳເປັນທີ່ລຽບຮ້ອຍແລ້ວບໍ່ ຕອນທ່ຽງນີ້ ເພິ່ນວ່າກິນເຂົ້າແລ້ວ. ບັນຊວນນະຈະ ໄລຍະ ເພິ່ນວ່າບໍ່ສະບາຍແຮງເນາະ ຕາກໍບໍ່ເຫັນຮຸ່ງປານໃດແຫຼະເນາະ ມັນກະອາຍຸກໍບໍ່ຮູ້ວ່າປະມານເທົ່າໃດ ກໍມາໝໍ້ເດີ ຕົວຢາກບົນກໍມາຕາມເມື່ອຍຈີນເມື່ອຍ. ອໍ ເຮົາຖາມວ່າປະມານເທົ່າໃດແຫຼະອາຍຸ ລາວວ່າເບິ່ງເອົາເອງວ່າ ແມ່ເລິງ ແລ້ວກໍອີຈາມຢູ່ ກໍເລີຍມາຫາຈີນເມື່ອຍ ມາອັງກິດເດີ. ເຮົາຖາມວ່າປະມານໄດ້ບໍ່ 90 ປີ ລາວວ່າ ປະມານນັ້ນໄດ໋ ລາວວ່າລາວກໍບໍ່ຮູ້ແມ່ນແຫຼະ ຄົນເຂດຊົນນະບົດເຂົາເຈົ້າບໍ່ຈື່ອາຍຸເນາະ ບໍ່ຮູ້ໄດ໋ ບາງຄົນກໍປະມານເອົາເນາະ ເຮົາເບິ່ງກໍປະມານເອົາໄດ້ປະມານ 80 ປີ ຫຼື 90 ປີນີ້ແຫຼະ. ອັນນີ້ຄືວິຖີຊີວິດບ້ານລະເຊນ ເມືອງສະໝວຍ ແຂວງສາລະວັນ ເປັນຊົນເຜົ່າກະໂດເດີທຸກຄົນ. ນີ້ເຂົາເຈົ້າກິນເຂົ້າກິນນ້ຳເປັນທີ່ລຽບຮ້ອຍຕອນທ່ຽງນີ້ເດ້ ຕອນ 12 ໂມງນີ້. ອັນນີ້ກໍຄືເຮືອນຊານບ້ານແປ້ນ ໂອ້ໂຫ ຈະເປັນບ້ານໜຶ່ງທີ່ໃກ້ໆກັບຫວຽດນາມ ແຕ່ນີ້ໄປຫວຽດນາມກະບົນກະນັ່ງລີ 10 ໄກ ລີຕະນັ່ງ 10 ໄກ ຈັນນອງອາຈວັນເລີ ລີຕະ ກໍລີຊົງ ກໍລີຊົງໄກອາ ເຮົາກຳລັງລົມກັນວ່າ ແຕ່ນີ້ໄປຫວຽດນາມໄດ້ບໍ່ 10 ຫຼັກ ເຂົາວ່າບໍ່ຮອດ ປະມານ 5 ຫຼັກ ປະມານນັ້ນ ຢ່າງເຮັດລາຍປະມານ 5 ຫຼັກກໍຮອດຫວຽດນາມ. ກໍຊິເວົ້າວ່າ ຈະເປັນບ້ານໜຶ່ງທີ່ຕິດກັບຊາຍແດນຫວຽດນາມກໍວ່າໄດ້ເດ້ເນາະ ໃກ້ໆໜຶ່ງ ໄປທາງພຸ້ນນະທຸກຄົນ. ຖ້າຂຶ້ນມາທາງນີ້ກໍຊິຂຶ້ນເມືອງສະໝວຍ ແຂວງສາລະວັນໄປເລີຍ. ຖ້າຂ້າມໄປທາງພຸ້ນກໍຈະເປັນບ້ານຂອງຄົມຊົນເຜົ່າກະໂດ. ເອົາ ຂອບອົກຂອບໃຈເນີ ແກໃຫ້ຜູ້ປະເລີໄວ້ ປະເລີໄວ້. ທາງນີ້ໄປຫຼິ້ນເຂົາເຈົ້າເອີ້ນວ່າ ປະເລີຍ ແຕ່ພາສາຄົມໂປະປະເລີ ປະມານນີ້ ຊິມີຄວາມແຕກຕ່າງຢູ່ເນາະ. ກະໂດຄືກັນເດ້ ແຕ່ກະໂດບ້ານເພິ່ນນີ້ກໍມີຕ່າງໆໜ້ອຍໜຶ່ງ. ເຂົາບໍ່ຢູ່ເຮືອນເນາະ ສ່ວນຫຼາຍກະເຂົາໄປຖາງໄຮ່ທຸກຄົນ ຍາມນີ້ ໜຶ່ງກະ ອະໄລວະ ໄດ້ຍິນສຽງ ໂອ້ຍ ຈິໂກະ ຄິດວ່າມີງູ. ສ່ວນຫຼາຍເຂົາເຈົ້າໄປເຮັດສວນ ສວນມັນຕົ້ນ. ນີ້ ອັນນີ້ຄືຂ້າງໃນເຮືອນເພິ່ນເນາະ ເຮົາສາມາດເບິ່ງໄດ້ຢູ່ ແຕ່ວ່າບໍ່ຕ້ອງເບິ່ງຈ້ຳເບິ່ງໄກ. ນີ້ ຂ້າງໃນ ມີໄຟຟ້າ. ເຂດນີ້ມີຫ້ອງນ້ຳ ແຕ່ວ່າເປັນຫ້ອງນ້ຳທີ່ເຂົາເຈົ້າຂຸດຫຼຸມແບບຂຸດດິນໄດ໋. ໂອ້ໂຫ ບໍ່ຢາກບັນລະຍາຍເລີຍທຸກຄົນ. ມັນບໍ່ມີນ້ຳທີ່ລ້າງອອກ ມີແຕ່ຂຸດຫຼຸມເລີຍ. ນີ້ ເມື່ອກີ້ເຮົາກໍເປີດຄລິບຕັ້ງແຕ່ເຮືອນພຸ້ນ ເຮົາກໍຂຶ້ນມາພີ້ເນາະ. ມານີ້ ເຂົາເຈົ້າເຮັດຮົ້ວເພື່ອບໍ່ໃຫ້ງົວເຂົ້າໄປຂີ້ໄປ ເຂົ້າໄປໃກ້ເຮືອນເພິ່ນ. ໂອ້ ຂ້າມໄປທາງພຸ້ນ ນ້ຳເຊ ນ້ຳເຊໂປນທີ່ມັນໄຫຼຜ່ານແຕ່ເຮືອນບ່າວຄົມພຸ້ນ. ອໍ ເມື່ອຢາຕະຈາບໍ່? ໂອ້ ໄກເງິນດັງກຸນບໍ່? ໄມ້ລະລາວລັດຮຽນເລີຍແກ. ຢອກເດັກວ່າມີເດັກຢູ່ໃນບໍ່ໃສ່ຊົງ ວ່າຈັກໜ້ອຍຊິຕັດຫຳໜ້ອຍໄດ້. ແມ່ເພິ່ນກຳລັງເຮັດກິນຢູ່ ເຮັດກິນໃຫ້ລູກນະ ຫຼືວ່າເຂົາເຈົ້າກຳລັງເຮັດກິນແບບຕອນທ່ຽງຈັ່ງຊີ້. ສ່ວນຫຼາຍເຂົາກໍຊິໃຊ້ເປັນລົດ ຫຼືວ່າມໍເຕີໄຊຫວຽດນາມ. ຖ້າເຂົາເຈົ້າເຮັດແບບນີ້ ແຕ່ງເອົາແບບນີ້ ບັນທຸກໄດ້ຫຼາຍ. ນີ້ ສຸດຍອດເລີຍ. ເຮົາເບິ່ງອີ່ຫ່າງຊື່ໆ ແຕ່ຄວາມເປັນຈິງແຮງເດ້ ໂຄດແຮງເລີຍ. ລົດຈັກເຂົາກໍນີ້ແຮງອີ່ຫຼີ ປະມານໄດ້ແຫຼະ ບັດນ້ຳໜັກມັນເອົາໄປປະມານ 200 ຫຼືວ່າ 150 ໂລໄດ໋. ຄືຄົມເຫັນລົດຂອງອ້າຍຄົມຢູ່ບ້ານ. ໂອເຄ ເຮົາຊິເລາະໄປທາງເທິງທຸກຄົນ. ຈະໄດ້ທຸກຄົນວ່າລຳຄານ ເຮົາເວົ້າຫຼາຍໂພດ. ປ່ອງຢ້ຽມເພິ່ນເຮັດແບບຫຼາຍປ່ອງເລີຍເນາະ ໜຶ່ງປ່ອງ ສອງປ່ອງ ສາມປ່ອງ ເພື່ອຈະສ່ອງໄດ້ ລູກຫຼານເພິ່ນຢູ່ຂ້າງໃນເບິ່ງໄດ້. ເບິ່ງອອກຂ້າງນອກນີ້ ທາງພຸ້ນກໍເປີດເພງຍຸກ 90 ເນາະ ທຸກຄົນກໍໄດ້ຍິນ ຍັງຄວາມເປັນດັ້ງເດີມຫຼາຍນະ ຍັງແບບຟັງແບບເພງໄດ້ແບບດັ້ງເດີມ ດັ້ງເດີມເລີຍ ຍຸກ 90 ຕັ້ງແຕ່ຄົມນ້ອຍໆກໍໄດ້ຍິນເພງ. ມາທາງນີ້ນີ້ບັນຍາກາດກະ ມັນກະຊິຄຶມໆ ແລະກະແບບທຳມະຊາດ ຫຼືວ່າຕົ້ນໄມ້ໃບຫຍ້າມັນກະຂຽວເລີຍ ງາມໆ ມາທາງນີ້. ກັບມາແຕ່ເຊໂປນໄດ໋ ກໍຄືຢູ່ເມືອງເຊໂປນ ແຂວງສະຫວັນນະເຂດ ບາງໝູ່ບ້ານກໍມີຂີ້ຝຸ່ນ ບາງໝູ່ບ້ານກໍຊິແບບແຫ້ງ ຢາກຄ້າຍຄືວ່າມັນແຫ້ງແລ້ງແດ່ ເຮົາສັງເກດຈາກຫຍ້າເນາະ ເຂດນັ້ນເຮົາໄປກໍຫຍ້າອັນນີ້ກໍຕາຍເບິດເລີຍ ກໍບໍ່ຕາຍກໍແບບມັນຄືແບບສີເຫຼືອງເບິດເລີຍ ແຕ່ວ່າທາງນີ້ນີ້ຂຽວໆ ງາມໆ ນີ້ ນົກຮ້ອງ. ຄົມກໍມັກທຳມະຊາດ ມັກເຂົ້າປ່າ ເພາະວ່າບາງຄລິບຂອງຄົມກໍທຸກຄົນກໍຊິເຫັນເນາະ ເຂົ້າປ່າແດ່ເນາະ ຄົນມັນມັກປ່າ ແລ້ວກໍມັກທຳມະຊາດ. ທາງນັ້ນກໍຊິມີສວນເພິ່ນອ້ອມຮອບຊື່ໆເລີຍເດ້. ອີ່ໝອກກວຍຈີຈັກ ເມີເດໄວ້ເດ ອຽບອຽມມາເລືອເດ ມາບວຍຂອງກັນນະ ອັນຕະມັນມັນດຸງເດີເນາະ. ເຮົາຖາມວ່າກິນເຂົ້າແລ້ວຮຽບຮ້ອຍບໍ່? ລາວກິນແລ້ວ ແລ້ວຫຍອກເພິ່ນວ່າໜ້າຈະໄດ້ອາຫານດີ ອາຫານແຊບເນາະ ເພິ່ນກໍຫົວຍິ້ມເລີຍເນາະ ໄວລຸ້ນໄດ໋ເນາະ. ກວ່າຢາກໄປຢູ່ ໂຢເຮີຍ ແປວ່າຍັງເດ້ ຖາມວ່າເອົາ ຫຼືສ້າງຄອບສ້າງຄົວແລ້ວບໍ່? ເພິ່ນວ່າ ອາໂຢເຮີຍ ແປວ່າຍັງເດ້. ເອົາ ເຮົາຊິເລາະກ່ອນລະ. ນີ້ບັນຍາກາດເດີ່ນບ້ານເພິ່ນ ກວ້າງເຕີບເດ້. ທຳອິດເຮົາຄິດວ່າສອງສາມຄອບຄົວທີ່ຢູ່ມາລຳກອມແກັບ ມາລຳຕັບແຕັບຢູ່ແຄມທາງພຸ້ນ ເຮົາກໍເຂົ້າມາເລິກໆຢູ່ ເດີນຈັ່ງໃດກໍບໍ່ສຸດເທື່ອບ້ານເພິ່ນ. ບາງຫຼັງຄາກໍຊິມີການກໍ່ໄດ໋ເນາະ ເຂົາເຈົ້າກໍ່ ແລະບາງຫຼັງຄາກໍຊິເຫັນແບບຊີ້ເລີຍ. ບັນຍາກາດກໍຝົນຊິຕົກໆ ມາທາງນີ້ ມາທາງສະໝວຍນີ້ ກໍສ່ວນໜ້ອຍຊິໄດ້ເຫັນແບບບັນຍາກາດທີ່ວ່າຂີ້ຝຸ່ນ ຫຼືວ່າແຫ້ງແລ້ງ. ພຸ້ນ ນ້ຳໝອກທາງພູນ້ຳມັນ ຂ້າມບ້ານຄົມຊົນເຜົ່າກະໂດ. ມາຫຼິ້ນມາທ່ຽວໄດ້ທຸກຄົນ. ຜູ້ໃດທີ່ບໍ່ເຄີຍເຫັນບ້ານລະເຊນນີ້ເດີນະ ກໍໄດ້ຮັບຊົມໃນຄລິບສອງຄົມເຜົ່າກະໂດ ໝູ່ບ້ານລະເຊນ ເມືອງສະໝວຍ ແຂວງສາລະວັນ. ເວີຍ ນ້ອງໝາເພິ່ນທັກທາຍອີກແລ້ວ. ຄລິບນີ້ກໍແບບຍາວໆເລີຍເນາະ. ເຮືອນຫຼັງນີ້ກໍງາມເຕີບເດ້. ກຳລັງເຮັດໃໝ່ ຍັງບໍ່ທັນໄດ້ຂຶ້ນບໍ ຫຼືວ່າຈັ່ງໃດ? ຍັງເດ້ ເພິ່ນລັອກຢູ່ ຍັງບໍ່ແລ້ວເດ້ ບໍ່ແລ້ວປ່ອງຢ້ຽມນີ້. ກາຍນັ້ນແລ້ວເບິດເລີຍເພິ່ນເຮັດ. ເຮືອນໃໝ່ ແຕ່ວ່າອັນນີ້ເພິ່ນກໍ່ຄັກຢູ່ເດ້ ຕໍໝໍ້ເພິ່ນສູງແດ່ ເພິ່ນເຮັດຄັກຢູ່ຫຼັງນີ້. ຕົ້ນມ່ວງ. ແຕ່ຫຼັງນີ້ກໍຄືຊິຫຼັງທີ່ມີກວ່າໝູ່ ຫຼັງໃຫຍ່ ຫຼັງສູງເລີຍ ເຮືອນຫຼັງນີ້. ມັນເປັນຍາມທ່ຽງໆແດ່ ຄົນກໍເລີຍບໍ່ຄ່ອຍສູ່ມີ ແຕ່ວ່າບໍ່ເຫັນແບບຄົກຕຳເຂົ້າ ຄືແບບເຂດສະຫວັນນະເຂດເຮົາໄປເນາະ. ທາງນີ້ກໍບໍ່ຄ່ອຍສູ່ເຫັນ ແລ້ວເຂົາເຈົ້າມີ ໜ້າຈະມີຈັກ ຍາດຕິພີ່ນ້ອງຂອງເຂົາເອົາມາສີເນາະ ສີເຂົ້າ. ແບບເບິ່ງກວ້າງໆເລີຍເດ້ທຸກຄົນ ຄົມຊິຍ່າງໄປເນາະ ເຮັດໄລຟ໌ສົດກໍຄືວ່າເດ້. ໂອ້ຍ ສຽງນົກນີ້ ມັກແຮງຄົນບ້ານນີ້ເນາະ ຊົນນະບົດບ້ານນີ້ນະ ມັກແຮງ ມັກຄືສຽງທຳມະຊາດ ສຽງນົກ ສຽງນີ້. ອັນນີ້ຄົມອອກມາໜ້ອຍໜຶ່ງ ພໍດີ ຂໍອະໄພທຸກຄົນ ເວົ້າບໍ່ສຸພາບນະ ຄຳນີ້ອອກມາ ຄືຄົມເຈັບທ້ອງພໍດີ ແລ້ວກໍຊອກຫ້ອງນ້ຳບໍ່ມີ ເຂົ້າປ່າ ພໍດີຄົມມາແຕ່ເຂົ້າປ່າໄດ໋ນີ້ ແລ້ວກໍຕໍ່ອີກ ຊົນນະບົດຢູ່ບ້ານເພິ່ນນີ້. ສຽງນົກ ໂອ້ຍ ສຸດຍອດເລີຍ ຄົມມັກ. ເບິ່ງທາງນີ້ ນົກຮ້ອງແຊວໆ ຄົມກໍພະຍາຍາມເວົ້າໃຫ້ມັນໜ້ອຍ ໃຫ້ໄດ້ຍິນສຽງຄົມໜ້ອຍໆ ໄດ້ຍິນສຽງທຳມະຊາດ. ຄົມກໍຢາກຟັງສຽງນົກນະ. ເມື່ອກີ້ເຮົາອອກມາທາງນີ້ເນາະ ພໍດີບ່າວເຕີມຍັງຖ້າຄົມຢູ່ ຢູ່ພຸ້ນ. ໂອ້ຍ ທຳມະຊາດລ້ວນໆ ທຳມະຊາດລ້ວນໆ ບ້ານເພິ່ນ. ອັນນີ້ຄືເດັກນ້ອຍເຂົາເຈົ້າຫຼິ້ນ ເຂົາເຈົ້າບໍ່ໄດ້ວົນເລື່ອງອິນເຕີເນັດ ບໍ່ໄດ້ວົນເລື່ອງໂທລະສັບ ຫຼື ຊີດີ ຫຼື ໂທລະທັດ ຫຼື ເກມ. ອັນນີ້ຄືການຫຼິ້ນແບບຕົ້ມອາຫານແບບເດັກໆ ກໍ່ໄຟ ນີ້ ອ້າວ ຢູ່ຢ່າງມີຄວາມສຸກແທ້ຫຼ້າເອີຍ. ນີ້ ຕາແພງ ຕາດັກແກ ກຳລັງຫຍອກເດັກເນາະ. ເຮີ້ຍ ເຂົາເຈົ້າຢູ່ຕາແພງແທ້ງທຸກຄົນ. ເອົາ ນີ້ ສຸດຍອດທາງນີ້ນະ ເລີ. ເຮົາກຳລັງຊິຫຍອກເດັກຜູ້ນີ້. ຢ່າປະລາ ນີ້ ກະຊິເວົ້າວ່າໝູ່ບ້ານລຶກລັບກໍວ່າໄດ້ເດ້ ແຕ່ມັນເປັນ ບໍ່ແມ່ນ ອີກຄ້າຍຄືຫັ້ນແຫຼະ ໝູ່ບ້ານລຶກລັບ ແຕ່ມັນເປັນບ້ານລາດເຊນ ເມືອງສະໝຸດ ແຂວງສາລະວັນ ນີ້. ສຽງນົກ ມັນຈະກິນແມງດັກແດ້ ກິນໃບຂີ້ເຫຼັກ ໜ້າຈະໄດ໋. ເຮົາຍ່າງມາທາງນີ້ ເມື່ອກີ້ເຮົາຢູ່ທາງເທິງພຸ້ນ ແລ້ວໂຄ້ງມາຈັ່ງຊີ້. ອັນນີ້ກໍເວົ້າອີກແຫຼະ ທາງທີ່ໄປຫວຽດ ອັນນີ້ກໍໄປເມືອງ ກັບທາງຫຼັງກໍຈະເປັນໄປຫວຽດນາມ. ເລາະຊົມ ທຸກຄົນກໍໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນຄືຄົມຊົນເຜົ່າກະໂດເນາະ ໄດ້ເຫັນຫຼາຍບ້ານແລ້ວບາດນີ້. ໂອ້ຍ ໝູ່ບ້ານທີ່ບໍ່ເຄີຍເຫັນກໍໄດ້ເຫັນ ເຖິງແມ່ນວ່າທຸກຄົນບໍ່ໄດ້ໄປ. ນີ້ແຫຼະ ເອີ ເດັກນ້ອຍຢູ່ເຮືອນຫຼັງງາມໆ ຫຼັງນີ້ນີ້ ຊູ ທຳອິດຄົມວ່າເຮືອນຫຼັງພຸ້ນນີ້ງາມກວ່າໝູ່ ກໍຍັງມີອີກຫຼັງໂຕນີ້ທີ່ງາມກວ່າ ກໍຍັງມີອີກຫຼັງທີ່ໃຫຍ່ທີ່ສຸດນີ້ ແລ້ວກໍຕ້ອງໄດ້ໃຊ້ເງິນມະຫາສານທີ່ສຸດໃນເຂດບ້ານນີ້ເດ້. ນີ້ກໍຖືວ່າທີ່ສຸດແຫຼະ ບ້ານເພິ່ນມາແຕ່ເຮືອນຊ່ຳນີ້ ບໍ່ມີໃຜກາຍເພິ່ນໄດ້. ຄົນທີ່ມີເງິນເດ້ເຮັດໄດ້ຊ່ຳນັ້ນ. ຄົນທີ່ບໍ່ມີເງິນຄືຄົນທຳມະດາຄືເຮົາກໍວ່າມີເຮືອນປະມານຊ່ຳນີ້ເດ້. ຕົວຈ້າລະ ຕົວງະເດີ ແປວ່າໄປຫາກິນຢູ່ນ້ຳເຊ. ຄືຄົນເປີດຄລິບທຳອິດ ຜູ້ໃດດຸ ຜູ້ໃດຂະຫຍັນກໍໄດ້ກິນປາເດ້. ເພິ່ນກໍຊິຫວ່ານແຫຈັ່ງຊີ້ເດ້ ໄປນ້ຳເຊ. ເພິ່ນໜ້າຈະຍັງບໍ່ທັນໄດ້ກິນເຂົ້າທ່ຽງ ຫຼືວ່າເພິ່ນກໍຊອກຫາກິນເຂົ້າຕອນແລງນີ້ແຫຼະ ແຕ່ວ່າເພິ່ນກໍຊອກຫາຕອນນີ້ເດ້. ໄປ ເຮົາກໍຊິໄດ້ເມືອທາງພຸ້ນ. ໂອ້ ອັນນີ້ເຮືອນຫຼັງນີ້ມີໂຮງສີເດ້ ໂຮງສີເຂົ້າ ແລ້ວມີລົດຊິງຢູ່ໃນ ສົມພໍເຮືອນງາມ. ນີ້ລົດຊິງເພິ່ນຢູ່ໃນ. ອີມາ ເລະຈຳເມ ຢາເອ ເຮົາໄດ້ປະກັນ ເລະຈຳ ເລະຈຳເຕີຍ. ເພິ່ນຖາມເຮົາວ່າ ເຮືອນຍາດຕິພີ່ນ້ອງຂອງເພິ່ນຢູ່ໃສ ເຮົາວ່າເຮົາບໍ່ຮູ້ເດ້. ກະຍາໂປະງາໂຕເກ. ອໍ ເລີກເກ ເອົາໄວ້ ປລອດມາໄດ້ປະກັນເກ. ແຕ່ມາຍາບໍ່? ຕັງກວາລ. ບ້ານຕັງກວາລ. ໂອ້ຍ ບ້ານຕັງກວາລພຸ້ນ. ລືຢອງເອີຍ ແຕ່ຕັງກວາລຖືດອກ. ແຊ່ ແຕ່ເປັນປີກາ ແຊ່ລະ. ເຂົາເຈົ້າບໍ່ມີແຊ່ຢູ່ບ້ານຕັງກວາລ ຄືບ້ານໜອງເທີນພຸ້ນເນາະ. ໂອ້ ທຸກຄົນກໍຊິຈື່ເນາະ ໝູ່ບ້ານໜອງເທີນພຸ້ນແຫຼະ. ມັນໄກໄດ໋ ແຕ່ນີ້ໄປພຸ້ນ ປະມານ 10 ຫຼັກທຸກຄົນນະ 10 ຫຼັກ. ແລ້ວເພິ່ນຍ່າງສອງເຖົ້ານີ້ ນີ້ ສອງເຖົ້າເພິ່ນຍ່າງເລີຍ. ກຳລັງຊິຍົກເສົາຕົວນີ້ອີກ. ເຂົາເຈົ້າໃຊ້ແບບການມຸງດ້ວຍກະເບື້ອງ ຄືເຮືອນເກົ່າ. ເພິ່ນຊິຍ້າຍອອກເຮືອນຕົວນີ້ ບໍ່ແມ່ນຍ້າຍ ເຂົາເຈົ້າຊິມ້າງອອກໝົດອັນນີ້ ແລ້ວກໍຕັ້ງເຮືອນໃໝ່ຢູ່ນີ້ ນີ້. ໂອ້ໂຫ ຂຶ້ນແລ້ວ ຂຶ້ນແລ້ວ. ປ້າ ວ້າວ ລຽບຮ້ອຍ ບາດນີ້ຂຶ້ນເລີຍ. ແຕ່ຈ່າຍກໍຄືເອົາໄມ້ຕົວນີ້ມາຄຶງໄວ້ເດ້. ໃຫ້ພຸ້ນ ເອົາໄມ້ຕົວນີ້ ເລືອກລາງເນາະ ເລືອກ ແລະ ກອກ ຍາວໂພດ ໃສ່ບໍ່ໄດ້ ໃສ່ບໍ່ໄດ້ບໍ່? ຍາວໂພດເພິ່ນວ່າ. ເອົານີ້ ນີ້ ຕົວສັ້ນນີ້ ເຮີ້ຍ ນີ້ ພໍດີເລີຍ. ເອົາອີກ ເອົາອີກບໍ່? ໃຫ້ເພິ່ນນະ ຫຼືວ່າຕົວເກົ່ານີ້ເພິ່ນໜ້າຈະເອົາໄວ້ເຮັດເຮືອນຄົວ ເພາະວ່າເຮືອນຫຼັງເກົ່ານີ້ໃຊ້ບໍ່ໄດ້ແລ້ວ ຄວາມໝາຍໃຊ້ບໍ່ໄດ້ ຫຼັງຄາກໍບໍ່ໄດ້ ໄມ້ມັນກະໂດກເບິດແຫຼະ. ໄມ້ແບບນີ້ຢູ່ໄດ້ປະມານ 10 ກວ່າປີ ກະຕ້ອງໄດ້ປ່ຽນອີກ ເນື່ອງຈາກວ່າເຂົາເຈົ້າບໍ່ມີເງິນຄຳທີ່ຈະເຮັດເຮືອນງາມໆ ຫຼືວ່າເຮືອນກໍ່ ຫຼືວ່າຕ້ອງໄດ້ໄປຫາໄມ້ມາເລື່ອຍ ຫຼືວ່າເອົາເງິນໄປຊື້ໄມ້ ເຂົາເຈົ້າບໍ່ມີ. ແຕ່ວ່າສິ່ງທີ່ເຂົາເຈົ້າມີນະ ກໍຄືເຫື່ອແຮງ ໄປຕັດໄມ້ນີ້ ຕັດໄມ້ຢູ່ອ້ອມໃກ້ໆສວນ ຫຼືວ່າຢູ່ປ່າທາງໄກພຸ້ນນະ ເຮັດເສົາ. ແຕ່ວ່າສ່ວນຫຼາຍຈະເປັນໄມ້ຢາງບົງ ທີ່ວ່າເຂົາເຈົ້າເຮັດຂາຍນະ ຢາງບົງ ເປືອກຢາງບົງ ຫຼືວ່າກະຕົ້ນນີ້ເຂົາເຈົ້າເຮັດເຮືອນກໍໄດ້ ສ້າງບ້ານກໍໄດ້. ກະບໍ່ນ້ອຍ ກະບໍ່ໃຫຍ່ເນາະ ເກືອບສ່ຳຕົວນີ້. ໂອເຄ ຕິດຕາມຕອນຕໍ່ໄປອີກທຸກຄົນ. ນີ້ ກ່ອນຈະໄດ້ເຮືອນແບບນັ້ນ ເຮົາຍົກແບບນີ້ແຫຼະ. ວິຖີຊີວິດ. ເຂົາເຈົ້າຕ້ອງຕອກແບບຊີ້ກ່ອນ. ເອົາຕະປູຕອກ. ຕົວ ມານີ້ ມານີ້ ຕອກ. ເອົາ ນີ້ ຕ້ອງເອົາຕະປູແບບນີ້ຕອກເດ້. ນີ້ມາ ຕາ ໄຕ່ທາງກີ່ຫຼັງ ໄຕ່. ອໍ ຢູ່ລຸ່ມກ່ອນ. ກາບຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງ ໄດ້ເຫັນ ໄດ້ຮັບຊົມໃນຄລິບຄົມຊົນເຜົ່າກະໂດ. ໃນໝູ່ບ້ານລາເຊນເນາະ. ອັນນີ້ຄືຊົນນະບົດເມືອງສະໝວຍ ແຂວງສາລະວັນ ເປັນຊົນເຜົ່າກະໂດ. ບາງຄົນກໍມີເຮືອນງາມ ບາງຄົນກໍມີເຮືອນຄືເຮົາເຄີຍເບິ່ງເຄີຍເຫັນ ແຕ່ບັນຍາກາດຢູ່ນີ້ກໍແຕກຕ່າງກັບເມືອງເຊໂປນເນາະ. ເຂດນີ້ກໍພຸ້ນແຫຼະ ທຸກຄົນກໍໄດ້ເຫັນເນາະ ທຳມະຊາດງາມໆ ນ້ຳໝອກນ້ຳເມກເນາະ. ອັນນີ້ຄືຄວາມແຕກຕ່າງເນາະ ລະຫວ່າງເຊໂປນກັບສະໝວຍນີ້. ແຕ່ວ່າເຮືອນຊານບ້ານແປ້ນກໍຄ້າຍໆຄືກັນ ແຕ່ວ່າທາງນີ້ຢາກອອກຊົງຫວຽດນາມໜ້ອຍໜຶ່ງ ສະໄຕຫວຽດນາມເລີຍ. ກໍຕິດກັບຊາຍແດນລາວຫວຽດນາມປະມານ 4 ຫຼື 5 ຫຼັກ ຫຼື 6 ຫຼັກໄກສຸດນະ ເຮົາກໍບໍ່ໄດ້ແທກບໍ່ຮູ້ຄືກັນ. ກໍບໍ່ໄກແລ້ວ ແຕ່ນີ້ໄປຫວຽດ ສ່ວນຫຼາຍເພິ່ນກໍຊິຂາຍສິນຄ້າຫວຽດນາມຢູ່ບ້ານນີ້. ໄຟຟ້າກໍມີທຸກຫຼັງຄາເຮືອນ ແຕ່ວ່າໂຮງສີເຂົ້ານີ້ບາງຫຼັງຄາເຮືອນບໍ່ມີ ສັນຍານໂທລະສັບບໍ່ມີ. ຫ້ອງນ້ຳບາງຄອບຄົວກໍມີ ບາງຄອບຄົວກໍບໍ່ມີ. ບາງຄົນກໍວ່າຖ້າບໍ່ມີແລ້ວເຂົາເຮັດແນວໃດ ເວລາເຈັບທ້ອງແບບດ່ວນເລີຍ ກໍເຂົ້າປ່າໄປເດ້. ຖ້າຝົນຕົກກໍເອົາຄັນຈອງຄັນຮົ່ມແຫຼະ. ປະມານນີ້ເດ້ທຸກຄົນ. ຂອບອົກຂອບໃຈຫຼາຍໆທຸກຄົນ. ຂໍທຸກຄົນຢູ່ດີມີແຮງ ໃຫ້ທຸກຄົນລ່ຳລວຍ ສຸຂະພາບແຂງແຮງເດີ. ເຮົາຈະພົບ EP ຕໍ່ໄປ ຫຼືວິດີໂອ ຫຼືບ້ານໃດເຮົາໄປ ເຮົາຈະໄປເບິ່ງນຳກັນ. ສຳລັບມື້ນີ້ກໍຂໍພັກຜ່ອນກ່ອນທຸກຄົນ. ຫາກໍມາແຕ່ເຊໂປນທຸກຄົນ.